ຝາກໝາກເຟືອງພີ່ນ້ອງເອີຍ ກາຝາກໝາກເຟືອງ ເອົາໄປເຮັດປະກອບຮາກຢາ. ພຸ້ນ ບັກອ້າຍຂຶ້ນ ແມ່ນ ຄັນບໍ່ເອົາລົງພັດ ກົກເຟືອງພັດຊິຕາຍພີ່ນ້ອງເອີຍ. ໃຫຍ່ຂຶ້ນມາກໍເຫັນໂລດວ່າ ຄືເຈົ້າຂອງເພິ່ນເວົ້າ ຈົນເປັນບ່າວແລ້ວ ຈົນເຄິ່ງຄົນແລ້ວ ນີ້ກໍໄດ້. ນີ້ເດ້ ຝາກໝາກເຟືອງພີ່ນ້ອງເອີຍ ນີ້ເດ້ ຊິເອົາໄປເຮັດຮາກຢາ ປະກອບຮາກຢາ ດີເບົາຫວານ ດີກະເພາະ ດີໄຂຫຼັງເປັນບວມ ໄຂຫຼັງອັ່ງນ້ຳ. ຝາກໝາກເຟືອງພີ່ນ້ອງເອີຍ ຝາກໝາກເຟືອງສົມນີ້ເດ້ ຕົ້ນມັນກໍໄດ້ ເກົ່າແກ່ແລ້ວໄດ໋ພີ່ນ້ອງເອີຍ. ພຸ້ນ ງ່າຍຂຶ້ນ ນີ້ ຝາກໝາກເຟືອງ ເອົາໄປປະກອບຮາກຢາພີ່ນ້ອງເອີຍ. ນີ້ເດ້ ໝາກເຟືອງ ຖ້າຜູ້ໃດເຫັນຢູ່ໃສທ້ອງຖິ່ນໃດກໍເອົາຫາກິນເອົາເດີພີ່ນ້ອງເດີ ຫາກິນເດີ ຝາກໝາກເຟືອງນີ້ ເປັນຢາດີແທ້ໆໄດ໋ພີ່ນ້ອງເອີຍ. ດີເບົາຫວານ ດີໂລກກະເພາະ ຮັກສາໂລກກະເພາະ ຮັກສາໂລກເບົາຫວານ ຮັກສາໂລກໄຂຫຼັງອັ່ງນ້ຳ ໂລກໄຕຫັ້ນແຫຼະພີ່ນ້ອງເອີຍ. ນີ້ເດ້ ຜູ້ຂ້າຊິເອົາເມືອປະກອບຮາກຢາ. ພຸ້ນ ບັກອ້າຍຂຶ້ນສູງເລີຍ ໂອ້ ໂອ້ ເດ້.